ຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ສະບາຍດີແຊມນາ. ສະບາຍດີນ້ອງນິມ. ໂດຍເນາະ ພົບກັບພວກເຮົາສອງຄົນເປັນປະຈຳ, ເຊິ່ງວ່າລາຍການຂອງພວກເຮົານີ້ຈະນຳພາທຸກຄົນນີ້ມາຮຽນຮູ້ການເຮັດອາຫານທີ່ຖືກຕ້ອງໂດຍເຊຟນາ. ມື້ນີ້ພິເສດ ເຊຟຢາກຂໍສະເໜີຜັກຊະນິດໜຶ່ງຂອງລາວເຮົາ ໂດຍ ທີ່ວ່າຫຼາຍຄົນບໍ່ຮູ້ຈັກກິນ, ຫຼາຍຄົນບໍ່ຮູ້ຊ້ຳວ່າແມ່ນຫຍັງ. ແຕ່ວ່າຫຼາຍຄົນຊິເຄີຍກິນເມັດມັນທີ່ວ່າເຂົາເຈົ້າເອົາມາຂົ້ວແລ້ວ, ແຕ່ວ່າເຮົາມາຄົ້ນພົບວ່າໃບມັນກໍສາມາດກິນໄດ້ ກິນໄດ້ ແລ້ວກໍເຊັ່ນດຽວກັນ ເປັນຜັກສະໝຸນໄພຊະນິດໜຶ່ງທີ່ວ່າ ທາງດ້ານໜ້າ ຫຼາຍຄົນອາດຈະບໍ່ຮູ້ຈັກ ນ້ອງນິມຮູ້ບໍ່ນີ້? ຜັກອັນນີ້ແມ່ນໝາກຂອງມັນເນາະ. ຫຼັງຈາກທີ່ມັນແກ່ແລ້ວ ເຮົາຊິເອົາເມັດມັນມາຂົ້ວກິນ ເຂົາເອີ້ນວ່າໝາກມັນ. ໝາກມັນ. ໝາກມັນ. ແຕ່ວ່າໃນມື້ນີ້ໃນເມນູອາຫານຂອງເຮົາມີໃບຂອງໝາກມັນ. ອໍ. ມັນຈະຄ້າຍໆກັບໃບມອນທີ່ວ່າຫຼາຍໆຄົນຮູ້ຈັກກິນ, ແຕ່ວ່າໃບມັນ ຫຼືວ່າໃບດາວິນຄານີ້ ຍັງບໍ່ເຄີຍເຫັນຜູ້ໃດເອົາມາໃຊ້ເຮັດອາຫານ ລະເຊຟຊິຂໍສະເໜີໂຕນີ້ເປັນລາຍການພິເສດໃນມື້ນີ້ ເປັນຜັກສຸຂະພາບ ລົດຄໍເລສເຕີຣອນ ລົດຄວາມດັນ ລະໃບແກ່ສາມາດເອົາໄປຊົງເຮັດຊາກໍໄດ້. ວ້າວ ເນາະ ຖືວ່າພິເສດເລີຍ ພິເສດເລີຍ ສຳລັບຕົ້ນດຽວໝາກກໍກິນໄດ້ ໄຮໄລຂອງເມນູມື້ນີ້ເລີຍ. ໝາກກໍກິນໄດ້ ໃບກໍກິນໄດ້ ແຕ່ວ່າເມນູນີ້ຈະເປັນເມນູ ແໜມເຂົ້າທອດສະໝຸນໄພ. ນີ້ເນາະ ເປັນອີກໜຶ່ງເມນູທີ່ວ່າແຂກຮັບເຊີນເຮົານີ້ມັກພິເສດເລີຍໃດ໋. ຈະມີແຂກຮັບເຊີນພິເສດອີກມື້ນີ້. ແມ່ນເນາະ ສຳລັບມື້ນີ້ເຮົາກໍມີອີກແຂກຮັບເຊີນໜຶ່ງທີ່ວ່າແບບຫຼາຍໆຄົນແບບວ່າຕ້ອງແບບວ້າວຢ່າງແນ່ນອນ ເຊິ່ງເປັນນາງງາມມິສແກຣນລາວປີ 2018 ນັ້ນເອງ. ວ້າວ ຕື່ນເຕັ້ນບໍ່? ຕື່ນເຕັ້ນ ເພາະວ່າຍັງບໍ່ເຄີຍເຫັນຕົວຈິງໃກ້ໆເພິ່ນເລີຍ. ນີ້ ດຽວມື້ນີ້ເພິ່ນຈະມາແບບໃກ້ຊິດກັນເລີຍເນາະ. ສະນັ້ນຂໍສຽງຕົບມືໃຫ້ແຂກຮັບເຊີນຂອງພວກເຮົາກັນແດ່. ສະບາຍດີ ສະບາຍດີ. ສະບາຍດີ. ເຈົ້າເນາະ ງາມບໍ່? ຕົວແທ້ແບບ ມິສແກຣນ ສະແດງແປວ່າເຮົານີ້ຕ້ອງຊິໄດ້ຢືນທຽບຂ້າງກັນໄດ້ມື້ນີ້ນະ. ອາຫານສຸຂະພາບອີກມື້ນີ້ ໂດຍ ສົມເໝາະສົມກັບເພິ່ນທີ່ສຸດເລີຍ. ຫຸ່ນດີອີ່ຫຼີເນາະ. ຢາກໃຫ້ແນະນຳຕົວເອງແດ່ໜ້ອຍໜຶ່ງ. ສະບາຍດີ ຂ້າພະເຈົ້າຊື່ ນົບພະລັດ ສີໄກພັກ ຫຼືວ່າມາລີເນາະ ເປັນມິສແກຣນລາວ 2018. ນີ້ເນາະ ແຕ່ວ່າມິສແກຣນລາວນີ້ມັນຈະມີແບບ ເຂົາເຈົ້າຮ້ອງວ່າການແນະນຳຕົວເອງແບບອະລັງການ. ອະລັງການ. ຂໍໄດ້ບໍ່ມື້ນີ້ແບບ ຂໍໄດ້ບໍ່ມື້ນີ້ ຂໍເບິ່ງໜ້ອຍໜຶ່ງ. ໂດຍ. ນົບພະລັດ ສີໄກພັກ ມິສແກຣນລາວ. ໂອ້ ເນາະ ນີ້ເປັນເອກະລັກເລີຍເດ້ນີ້ເນາະ. ແມ່ນເນາະ ແຕ່ວ່າງາມອີ່ຫຼີ ຢູ່ໃກ້ໆແລ້ວແບບຢາກຖອຍເລີຍ. ແລະທີ່ສຳຄັນຫຸ່ນຂອງເພິ່ນ ແອວຂອງເພິ່ນນີ້ນ້ອຍຂະໜາດເລີຍເນາະ. ແລະມື້ນີ້ໄດ້ຍິນວ່າເປັນເມນູອີກໜຶ່ງເມນູທີ່ວ່າມາລີມັກ. ໂດຍ ແມ່ນແລ້ວ ເພາະວ່າແໜມເຂົ້າເປັນເມນູທີ່ວ່າຮັກສາສຸຂະພາບ ຫຼືວ່າເປັນເມນູທີ່ແບບມີຜັກຫຼາຍ. ໂດຍ. ເຊິ່ງສາວໆກະຄິດວ່າໜ້າຈະມີຫຼາຍຄົນທີ່ວ່າມັກ ກິນໄດ້ງ່າຍໆເນາະ. ໂດຍ ມັນຊິວ່າເປັນເມນູທີ່ວ່າທຸກຄົນກະຊິຮູ້ດີ ແຕ່ວ່າວັນນີ້ພິເສດເຮົາຊິໃຫ້ກິນຜັກຫຼາຍໆ ທີ່ວ່າສາມາດຮັກສາສຸຂະພາບໄດ້ພ້ອມ. ໂດຍ. ອັນທຳອິດນີ້ເນາະ ໃຜຊິເປັນຜູ້ຊ່ອຍເອື້ອຍເນາະ? ໂດຍ ເອົາເຂົ້າກ່ອນເນາະ. ເອົາເຂົ້າກ່ອນເຈົ້າ. ແມ່ນລະ ເອົານີ້ເລີຍເນາະ ເອົາເຂົ້າເທໃສ່ໃນນີ້ເລີຍເນາະ. ຫຼາຍບໍ່? ໃສ່ໝົດເລີຍໄດ້. ປົກກະຕິແລ້ວມາລີນີ້ມັກເຂົ້າຄົວຢູ່ຫວາ? ໂດຍ ມັກເຂົ້າ ກໍມັກເຂົ້າຄົວຢູ່ ເພາະວ່າແມ່ຕູ້ເປັນຄົນມັກແຕ່ງກິນ. ຫອມແດງໜ້ອຍ. ເພິ່ນມັກແຕ່ງກິນ ແລ້ວມາລີກໍໄປເບິ່ງນຳເພິ່ນ ແລ້ວກໍຈັບຫັ້ນຈັບນີ້ຊ່ອຍເພິ່ນ ຄືເປັນຜູ້ຊ່ວຍ. ຄືເປັນຜູ້ຊ່ວຍ. ໂດຍ ໂດຍ. ແລ້ວປົກກະຕິແລ້ວເຮົາຄິດວ່າເມນູທີ່ວ່າເຮົາເຮັດໄດ້ນີ້ມີເມນູຫຍັງແດ່? ສ່ວນຫຼາຍມາລີເຮັດເອາະກໍເປັນ. ເອາະ ແກງໜໍ່ໄມ້ກໍເປັນ. ໂອ້ ອາຫານລາວ. ອັນນີ້ເປັນອາຫານລາວ. ອາຫານລາວເລີຍ. ໂອ້. ແຕ່ວ່າບາງເທື່ອນີ້ເຮົາປັ້ນນີ້ ເຮົາຈະປັ້ນໜ່ວຍມົນໆກໍໄດ້ ຫຼືວ່າປັ້ນແບບໃດກໍໄດ້ແມ່ນບໍ່? ຫຼືວ່າມີວິທີ ທາງຮ້ານເຮົາປັ້ນແປເພື່ອຄວາມກອບນອກ ທາງໃນກໍແປວ່າເຮົາບໍ່ຕ້ອງການໃຫ້ໜາຫຼາຍ ເພື່ອໃຫ້ໝູໄດ້ສຸກພ້ອມໆກັບເຂົ້າ. ອັນນີ້ເຮົາກໍຊິພາກັນເອົາແໜມເຂົ້ານີ້ມາທອດເນາະ. ໄປທອດ ເຈົ້າ. ທອດປະມານຈັກນາທີເຊຟ? ປະມານ 5 ນາທີ ໄຟຕ້ອງແຮງເນາະ. ຖ້າໄຟແຮງໆກໍປະມານ 5 ນາທີກໍສຸກແລ້ວ ກອບແລ້ວເຈົ້າ. ມາລີເຮັດຈັ່ງໃດຮັກສາຫຸ່ນໄດ້ງາມແບບນີ້? ໂອ້ ກໍຄືມາລີກໍມັກກິນຜັກ ເປັນຄົນທີ່ມັກກິນຜັກຄືກັນ. ອໍ. ເປັນສະຫຼັດບໍ ຫຍັງປະມານນີ້. ປະມານນີ້ເນາະ. ແລ້ວກໍອອກກຳລັງກາຍຫຼາຍໆ ຮັກສາສຸຂະພາບ. ໂອ້ ມາແລ້ວ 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 ມາແລ້ວ. ທອດຕາມທີ່ບອກເລີຍ. ຕາມທີ່ບອກເລີຍ. 5 ນາທີ. ເພາະທຳມະດາແໜມເຂົ້າເຮົານີ້ ເຮົາຊິເປັນ ເຮົາຊິຄັ້ນເອົາລະສ່ວນຫຼາຍ ແຕ່ວ່າເວລາເຮົາທອດແໜມເຂົ້າໄດ້ກອບສ່ຳນີ້ແລ້ວ ແລ້ວກະເພື່ອຄວາມສະດວກວ່ອງໄວ ເຮົາສາມາດຕຳ ຍົວະໆເອົາໜ້ອຍໜຶ່ງເນາະ. ເຮັດຫຍັງຕໍ່? ໃສ່ກັນເນາະ. ເຮົາຕ້ອງເອົາສົມໝູນີ້ມາຄັ້ນຊະກ່ອນເນາະ. ໃສ່ສອງອັນເລີຍ. ໃສ່ສອງອັນເລີຍ. ຫຼັງຈາກທີ່ເຮົາໃສ່ບັກນາວຮຽບຮ້ອຍແລ້ວເນາະ ຂັ້ນຕອນຕໍ່ໄປເຮົາກໍຊິໃສ່ເຄື່ອງຫອມ ເອົາເປັນຫອມແດງກໍໄດ້ ຫອມແດງກ່ອນເນາະ ເຈົ້າ. ໂອເຄ ໂອເຄແລ້ວ. ຄິດວ່າພໍດີລະ ເອົາມາປະສົມໃສ່ກັບຕົວນີ້ເລີຍກໍໄດ້ໜ້ອຍໜຶ່ງ ແລ້ວເຮົາຄ່ອຍຕຳຕໍ່ເນາະ. ໂດຍ. ຄັນຢາກກິນຫຼາຍໆ ເຮົາກໍຕ້ອງໃສ່ຫຼາຍໆໜ້ອຍໜຶ່ງ. ຍົກຄົກຍົກຫຍັງແບບສະດວກສະບາຍເລີຍ. ອັນນີ້ເຮົາກໍຊິປະສົມເຄື່ອງນີ້ເຂົ້າກັນເນາະ. ວ່າເຄື່ອງຫອມໃສ່ສຸດທ້າຍເນາະ ເປັນຜັກຫອມບົ່ວຊອຍກັບຫອມປ້ອມປະສົມກັນເນາະ. ອັນນີ້ເຮົາຊິໃສ່ເຂົ້າໄປເລັກນ້ອຍ. ສຳລັບທຸກຄົນຄືຊິກິນຖົ່ວດິນໄດ້ເນາະ. ໄດ້. ເຈົ້າ. ຂອງມັກເລີຍ. ໂອເຄ ຂໍເອົາຖົ່ວດິນເລີຍເຈົ້າ. ມັກ ເພາະວ່າໃສ່ຖົ່ວດິນຫຼາຍໆນີ້ຈະໄດ້ຫອມໆ. ແລ້ວຊີມຜັກທີ່ວ່າທາງເຊຟເພິ່ນຢາກຈະນຳສະເໜີ ຕົວນີ້ເປັນຜັກດາວອິນຄາ. ດາວອິນຄາເຈົ້າ. ໃບໝາກມັນກໍໄດ້ ພາສາພື້ນບ້ານ. ແຕ່ວ່າຕົວນີ້ຈະ ຖ້າເຮົາກິນໄປ ລົດຊາດມັນຈະແບບແຕກຕ່າງບໍ່ ຫຼືວ່າເຂົ້າກັນໄດ້ດີເລີຍ? ເຂົ້າກັນໄດ້ດີເລີຍ ສາມາດກິນກັບ ຈະແມ່ນພັນປາກໍໄດ້ ຫຼືວ່າເປັນເຄື່ອງແໜມ ເຄື່ອງພັນຈັ່ງຊີ້ ກິນເຂົ້າກັນໄດ້ເລີຍ ກິນກັບລາບກໍໄດ້. ເປັນຈັ່ງໃດລະ ຫຼັງຈາກທີ່ນ້ອງມະລິໄດ້ຊິມໄປແລ້ວ ຮູ້ສຶກວ່າເປັນຈັ່ງໃດແໜມຂອງເຮົາ? ໂດຍ ກະຮູ້ສຶກວ່າທຸກຢ່າງເຂົ້າກັນໄດ້ດີເລີຍ ໄດ້ຄວາມກອບຂອງຫົວສີໄຄ ແລະກະໄດ້ຄວາມຫວານຂອງໃບດາວອິນຄາທີ່ວ່າມາລີບໍ່ເຄີຍກິນມາກ່ອນ ຕົວນີ້. ໂດຍ. ອັນນີ້ກໍຖືວ່າເປັນອີກໜຶ່ງເມນູເພື່ອສຸຂະພາບທີ່ມາລີນີ້ເປັນຄົນທີ່ວ່າມັກກິນເນາະ. ຜູ້ໃດທີ່ວ່າຢາກຈະມີສຸຂະພາບທີ່ດີ ຢາກຈະມີຫຸ່ນທີ່ດີແບບນາງງາມເນາະ ຖືວ່າກາຣັນຕີແບບວ່າໃສ່ມົງມາເລີຍມື້ນີ້. ເຈົ້າ. ເນາະ ແລະສຸດທ້າຍເນາະ ຢາກຈະໃຫ້ມາລີນີ້ຝາກຜົນງານໃຫ້ແຟນໆໄດ້ຕິດຕາມກັນແດ່. ໂດຍ ທຸກຄົນສາມາດຕິດຕາມການເດີນແບບ, ການຖ່າຍແບບ ຫຼືວ່າຕິດຕາມການເຄື່ອນໄຫວຂອງມາລີໄດ້ທີ່ເຟສບຸກ ຫຼືວ່າອິນສະຕາແກຣມເນາະ. ພິມເຂົ້າໄປເລີຍຄຳວ່າ ນົບພະລັດ SKP ທັງເຟສບຸກ ອິນສະຕາແກຣມ ຊື່ດຽວກັນເລີຍ. ເຈົ້າ ເນາະ. ສຸດທ້າຍເລີຍຕ້ອງຂໍຂອບໃຈພ້ອມ ຂອບໃຈເນາະ ຂອບໃຈເຊຟ ທີ່ວ່າມາເປັນແຂກຮັບເຊີນ ທີ່ວ່າມາສ້າງສີສັນໃຫ້ລາຍການຂອງເຮົາເນາະ. ແລະຍັງບໍ່ພໍນີ້ເລີຍ ທາງລາຍການຂອງເຮົາກໍຂໍມອບໝາກໄມ້ເພື່ອຄົນຮັກສາສຸຂະພາບເນາະ. ໂດຍ ຂອບໃຈຫຼາຍໆ. ແລະສຳລັບທ່ານຜູ້ຊົມທ່ານໃດທີ່ວ່າຢາກຈະຮູ້ເຄັດລັບການປຸງແຕ່ງອາຫານຕ່າງໆເນາະ ສາມາດຕິດຕາມຮັບຊົມລາຍການຂອງພວກເຮົາໄດ້ຜ່ານຊ່ອງທາງນີ້ເລີຍເນາະ ແຊັດແຟຊັ່ນທີວີ ຫຼືວ່າທ່ານໃດທີ່ວ່າຢາກຈະມາຊີມອາຫານກັບເຊຟນາເນາະ ສາມາດມາໄດ້ກັບຮ້ານສະມາຍດີ້ນັ້ນເອງເນາະ. ແລະມາຮອດນີ້ທັງສາມຄົນພວກເຮົາລາກັນໄປກ່ອນ ພົບກັນໃໝ່ໃນ EP ໜ້າ. ສຳລັບມື້ນີ້ ສະບາຍດີ. Smile Kitchen.